ດທີ່ຫຼາຍກວ່າໝູ່ ກໍຄືແບ່ງປັນບັດ 10 ກ່ອນ ແລ້ວຈຶ່ງມາແບ່ງປັນບັດຂອງໜຶ່ງ ແມ່ນບໍ່? ບັດ 10 ຕອນນີ້ເຮົາມີຢູ່ເຈັດບັດ ປັນໃຫ້ຄົນສາມຄົນ ໄດ້ຄົນລະຈັກບັດຕອນນີ້? ພວກນ້ອງຄິດໄລ່ອອກມາຕອນນີ້ຄືໄດ້ຄົນລະຈັກບັດ? ເລີ່ມຕົ້ນທຳອິດຄືເອົາບັດ 10 ແບ່ງປັນເຂົາ ໄດ້ຄົນລະຈັກບັດ? ຄົນລະສອງບັດແມ່ນບໍ່? ຄົນລະສອງບັດ ສະນັ້ນ 76 ອາຈານຈະຄິດໃນມຸມມອງຂອງການແບ່ງປັນໂດຍໃຊ້ບັດເລກ ແລ້ວກໍຕັ້ງບັ້ງເລກຫານໄປນຳເນາະ ເພື່ອໃຫ້ເຮົາມີຄວາມເຂົ້າໃຈຄູ່ຂະໜານກັນໄປ. ຕອນນີ້ຄືແບ່ງປັນບັດ 10 ໃຫ້ຄົນສາມຄົນ ບັດ 10 ເຊິ່ງວ່າບັດ 10 ນັ້ນມີຢູ່ເຈັດບັດ ປັນໃຫ້ຄົນສາມຄົນ ໄດ້ຄົນລະຈັກບັດຕອນນີ້? ໄດ້ຄົນລະສອງບັດແມ່ນບໍ່? ສອງຄູນໃຫ້ສາມເປັນຫົກ ມາລົບໃຫ້ຫົກ ເຫຼືອໜຶ່ງ. ສະແດງວ່າຕອນນີ້ອາຈານແບ່ງປັນບັດ 10 ໃຫ້ຄົນສາມຄົນ ແບ່ງປັນໄປແລ້ວໄດ້ຄົນລະສອງບັດ ແລະ ເຫຼືອຢູ່ໃນມືອາຈານຈັກບັດ? ເຫຼືອຢູ່ໃນມືອາຈານແມ່ນບັດຫຍັງ? ບັດ 10 ຈັກບັດ? ບັດ 10 ໜຶ່ງບັດເຫຼືອຢູ່ໃນມືອາຈານ. ອາຈານສາມາດແບ່ງປັນໃຫ້ຄົນສາມຄົນອີກໄດ້ບໍ່? ໄດ້ບໍ່? ບໍ່ໄດ້ແມ່ນບໍ່? ບັດ 10 ໜຶ່ງບັດຈະປັນໃຫ້ຄົນສາມຄົນນະບໍ່ໄດ້. ສະນັ້ນເຮັດຈັ່ງໃດຈຶ່ງຈະແບ່ງປັນໄດ້? ເຮົາຕ້ອງປ່ຽນໜຶ່ງບັດ 10 ໃຫ້ເປັນຈັກບັດໜ່ວຍ? ໃຫ້ເປັນຈັກບັດໜຶ່ງ? ປ່ຽນໜຶ່ງບັດ 10 ມັນຈະເທົ່າກັນກັບ 10 ບັດຂອງໜຶ່ງ ແມ່ນບໍ່? ຕອນນີ້ອາຈານປ່ຽນໜຶ່ງບັດ 10 ໂຕນີ້ໃຫ້ເປັນ 10 ບັດຂອງໜຶ່ງ ລວມກັບອີກຫົກບັດ ກາຍເປັນ 16 ບັດ ແມ່ນບໍ່? ສະນັ້ນຕອນນີ້ອາຈານມີຢູ່ 16 ປັນໃຫ້ຄົນສາມຄົນ. ບາດນີ້ເຮົາກໍມາເບິ່ງວ່າ 16 ຫານໃຫ້ສາມ ເອົາຫຍັງມາຄູນກັບສາມ ເພື່ອໃຫ້ໄດ້ຜົນຄູນນ້ອຍກວ່າ ຫຼື ເທົ່າກັບ 16? ເອົາຫ້າແມ່ນບໍ່? ໄດ້ຫ້າເນາະ. ໄດ້ຫ້າ ຫ້າຄູນໃຫ້ສາມເປັນ 15 ລົບໃຫ້ 15 ເຫຼືອເທົ່າໃດ? ເຫຼືອໜ ນິຍົມທີສາມ ຄືຫຼັກໜຶ່ງສ່ວນພັນ. ຕອນນີ້ຫຼັກທົດສະນິຍົມທີໜຶ່ງຄືຫຼັກໜຶ່ງສ່ວນສິບ, ຫຼັກທົດສະນິຍົມທີສອງຄືຫຼັກໜຶ່ງສ່ວນຮ້ອຍ, ຕໍ່ໄປຄືຫຼັກທົດສະນິຍົມທີສາມ ທີສີ່ ຕໍ່ໆໄປ. ເຮົາສາມາດເອົາໃນການດຳເນີນການຫານ ສ່ວນຫຼາຍເພິ່ນຈະນິຍົມໃຫ້ເອົາຫຼັງຈຸດສອງຕົວມາກ່ອນ. ຖາມວ່າຫານຕໍ່ໄປໄດ້ອີກບໍ່? ຫານຕໍ່ໄປໄດ້ເລື້ອຍໆ ແລ້ວມັນກໍຈະກາຍເປັນ.333 ແບບນີ້ຕໍ່ໄປເລື້ອຍໆ ແບບບໍ່ສິ້ນສຸດ. ອັນນີ້ຄືການດຳເນີນການຫານ. ມີຈຸດໃດໝ່ອງໃດທີ່ວ່າຢາກຖາມຕື່ມ ທີ່ວ່າຍັງບໍ່ທັນເຂົ້າໃຈ ສາມາດຖາມຕື່ມໄດ້. ເລກສະໄໝໃໝ່ຈະບໍ່ໄດ້ມີໂຕນັ້ນແລ້ວຫວາ ທີ່ມັນຂີດຢູ່ເທິງ. ເມື່ອກ່ອນເຮົາກໍຈະຂີດໝາຍແບບນີ້ແມ່ນບໍ່? ຕອນນີ້ຂ້ອຍຫານຢູ່ໂຕນີ້. ຖາມວ່າຈຳເປັນຕ້ອງຂີດບໍ່? ບໍ່ຂີດກໍໄດ້. ແຕ່ໃນຄວາມເຂົ້າໃຈຂອງເຮົາ ຄືເຮົາເຂົ້າໃຈວ່າເຮົາຈະແບ່ງປັນເລີ່ມຈາກຫຼັກທີ່ໃຫຍ່ກວ່າໝູ່ຢູ່ແລ້ວ. ສົມມຸດເລກສາມໂຕ ຄືຂໍ້ຕໍ່ໄປມັນຈະມີເລກສາມໂຕ. ເອົາເລກສອງໂຕກ່ອນ. ສົມມຸດເລກສອງໂຕຫານໃຫ້ເລກສອງໂຕ 87 ຫານໃຫ້ 21 ເບິ່ງໂມງແລ້ວບອກອາຈານເດີ ວ່າອາຈານລືມໂມງແລ້ວ ຈະເອົາໄປໃຫ້ໃສ່. 87 ຫານໃຫ້ 21. ບໍ່ແມ່ນຫານໃຫ້ເລກໜຶ່ງຫຼັກເລີຍເດ້ເນາະ ນີ້ເນາະ ແບ່ງປັນໃຫ້ຄົນຫຼາຍຂຶ້ນແມ່ນບໍ່? ຂະໜົມ 87 ກ້ອນ ປັນໃຫ້ຄົນ 21 ຄົນເດ້ເນາະ ບັດນີ້ເນາະ ຊິປັນຈັ່ງໃດ? ເວລາດຳເນີນການຫານ ເຮົາກໍມາເບິ່ງທີ່ຕົວຕັ້ງຫານຄືເກົ່າ. ປິ່ນມາຝັ່ງນີ້ກ່ອນ. ມາເບິ່ງທີ່ຕົວຕັ້ງຫານຄືເກົ່າ. ໃຫ້ເຮົາຄິດເຖິງອົງປະກອບຂອງມັນໄວ້ທຸກຄັ້ງ. 87 ກໍຄືມັນຈະມີ 80 ກັບ 7 ແມ່ນບໍ່? ຈະມີ 80 ກັບ 7. ຖ້າເວົ້າເຖິງບັດເລກ ກໍຈະມີບັດສິບຢູ່ຈັກບັດໂຕນີ້? ແປດບັດ. ແລ້ວບັດໜຶ່ງມີຈັກບັດໂຕນີ້? ເຈັດບັດ ແມ່ນບໍ່? ຖ້າເຮົາຈະດຳເນີນການແບ່ງປັນ ກໍຄືຕ້ອງແບ່ງປັນຈາກບັດທີ່ຫຼາຍກວ່າ ແມ່ນບໍ່? ສະນັ້ນເຮົາຈະດຳເນີນການແບ່ງປັນຈາກບັດສິບແປດບັດນີ້ກ່ອນ ໃຫ້ຄົນ 21 ຄົນ ແມ່ນບໍ່? ມາດຳເນີນການຫານ ອັນນີ້ເຮົາກໍມາເບິ່ງວ່າ 87 ຫານໃຫ້ 21 ນີ້ ເອົາຫຍັງມາຄູນໃຫ້ 21 ເພື່ອໃຫ້ໄດ້ຜົນຄູນນ້ອຍກວ່າ ຫຼື ເທົ່າກັບ 87 ຫຼື 80? ເອົາຫຍັງມາຄູນ? ເອົາສີ່ບໍ່? ສີ່ບໍ່? ສີ່ເນາະ. ກ່ອນ.